ບູຮານເພິ່ນວ່າ ຄັນເຮົາໄປປ່າແລ້ວເຮົາຊິເຮັດຮາງໃສ່ຕົ້ນໄມ້ ເຮົາດັກຍິງໝູປ່າ ດັກຍິງພານ ຫຼື ດັກຍິງສັດຫຍັງກະຢ່າ ເຂົາບໍ່ໃຫ້ເຮັດຮາງໃສ່ກົກໄມ້ ຊິມີຮາກແບບນີ້ ຮາກ ເຂົາເອີ້ນຮາກພູ ເພາະວ່າກົກໄມ້ແບບນີ້ມັນມີພາຍ ບູຮານເພິ່ນວ່າ ມັນມີພາຍ ຫ້າມມັດເປ ຫຼື ຫ້າມຂັດຮາງໃສ່ ຄັນເຮົາເຮັດແລ້ວ ຈະເປັນກົກໄມ້ແບບນີ້ເນາະ ນີ້ ກົກໄມ້ແບບນີ້ ກົກໄມ້ທີ່ບໍ່ມີຮາກພູ ຫຼືວ່າກົກໄມ້ແບບນີ້ກະໄດ້ນີ້ ແບບນີ້ມັນຈະບໍ່ມີຮາກພູຂຶ້ນມາຕາມຂີ້ດິນ ໃຫ້ເຮັດແບບນີ້ ແຕ່ກົກໄມ້ແບບນັ້ນແຫຼະ ເພິ່ນບໍ່ໃຫ້ເຮັດກົກໄມ້ແບບນັ້ນ ໂຕນະ ໂຕມີຮາກພູຂຶ້ນມານະ. ອັນນີ້ກະບູຮານເພິ່ນເວົ້າໃຫ້ຟັງ ຈັກແມ່ນຫຼືບໍ່. ແຕ່ວ່າມັນອາດຈະແມ່ນແຫຼະ ເພາະວ່າເພິ່ນຈຶ່ງມາບອກລູກຫຼານເນາະ. ຖ້າກົກໄມ້ແບບນີ້ລະເຮັດໄດ້ແບບນີ້ ມັນບໍ່ມີຮາກພູຂຶ້ນຂີ້ດິນ ແລະ ເພິ່ນເວົ້າວ່າພາຍບໍ່ຢູ່. ກົກໄມ້ແບບນັ້ນແຫຼະ ມັນມີພາຍແຫຼະ ເຮົາເຮັດຮາງໃສ່ລະ ມັນຈະອັນຕະລາຍ.